ອັດຕາການຕິດເຊື້ອ HIV ເອດ ຖືວ່ານັບມື້ນັບຫຼາຍຂຶ້ນເນາະ, ຂໍໃຫ້ທຸກຄົນລະມັດລະວັງແລ້ວກັນເນາະ. ມີບາງຄົນຖາມຂ້າພະເຈົ້າວ່າ ໄດ້ອິນບັອກຂ້າພະເຈົ້າວ່າ ທີ່ໄດ້ບອກວ່າທຸກໂຮງໝໍແຂວງມີສະຖານທີ່ກວດຫາເຊື້ອ HIV ເອດຟຣີ. ອັນນີ້ຟຣີເນາະ, ຖ້າຫາກວ່າບາງໂຮງໝໍທີ່ວ່າເພິ່ນໄດ້ຮັບໂຄງການນ້ຳຢາການກວດຫາເຊື້ອນີ້ ເພິ່ນກໍຈະໄດ້ກວດໃຫ້ຟຣີ, ແຕ່ວ່າຕ້ອງເປັນກຸ່ມສ່ຽງ, ໝາຍຄວາມວ່າເຮົາໄປມີຄວາມສ່ຽງ, ເຮົາໄປມີພຶດຕິກຳສ່ຽງມາກ່ອນ, ເຮົາໄປຜິດພາດ ຫຼືວ່າລືມປ້ອງກັນມາກ່ອນ, ແລ້ວເພິ່ນກໍຈະຖາມປະຫວັດກ່ອນ ເພິ່ນຈະກວດໃຫ້ຫັ້ນນະ. ກໍບໍ່ແມ່ນວ່າກວດ ທຸກຄົນໄປແລ້ວກວດຟຣີໝົດ, ຖ້າເຮົາບໍ່ມີຄວາມສ່ຽງນີ້ກໍອາດຈະບໍ່ໄດ້ກວດຟຣີເນາະ. ຖ້າເຮົາວ່າຢາກກວດເພື່ອຢາກຮູ້ຊື່ໆນີ້ ເຮົາອາດຈະໄດ້ເສຍເງິນບາງໂຮງໝໍຫັ້ນນະ, ແຕ່ວ່າບາງທີເພິ່ນກໍມີນ້ຳຢາ, ມັນກໍຂຶ້ນກັບວິທີການທີ່ເຮົາຈະລົມ ທີ່ເຮົາຈະສື່ສານກັບທ່ານໝໍ ຫຼືວ່າຄົນທີ່ກວດເລືອດຫັ້ນເນາະ. ແລ້ວເພິ່ນກໍຖາມອີກວ່າ ກໍບອກວ່າຢູ່ໂຮງໝໍເພິ່ນກວດຟຣີນີ້ ເຮົາຊິໄປກວດຈັ່ງໃດ? ເພາະວ່າເຮົາກໍບໍ່ຢາກ ຢ້ານຜູ້ອື່ນຮູ້ວ່າເຮົາມາກວດຫາເຊື້ອ HIV ເອດຫັ້ນນະ. ໃຫ້ໄປພະແນກຊຶມເຊື້ອ, ໃຫ້ໄປພະແນກຊຶມເຊື້ອຂອງໂຮງໝໍ. ຢູ່ໃນພະແນກຊຶມເຊື້ອນັ້ນ ພວກເຮົາຈະມີທີມງານສະເພາະ ຫຼືວ່າມີອາສາສະໝັກ ຫຼືວ່າມີແພດໝໍ ເພິ່ນກວດສະເພາະເລື່ອງ HIV ເອດ ຢູ່ໃນຂະແໜງການ ຫຼືວ່າຢູ່ໃນພະແນກຊຶມເຊື້ອນັ້ນເນາະ. ຫຼືວ່າຖ້າ ອາດຈະບາງໂຮງໝໍກໍ ຫຼືວ່າຈະເວົ້າວ່າໄປຕຶກ ART ຕຶກ ART ຈັ່ງຊີ້ເນາະ, ຕຶກ ART ຊຶ່ງວ່າເປັນຕຶກທີ່ວ່າສຳລັບບໍລິການ HIV ເອດສະເພາະເລີຍເນາະ, ຕຶກ ART. ຫຼືວ່າຖ້າໄປພະແນກຊຶມເຊື້ອນີ້ ມັນກໍຍັງມີຫຼາຍຂະແໜງການຢູ່, ບໍ່ວ່າຈະເປັນພະຍາດອື່ນທີ່ວ່າເປັນພະຍາດຊຶມເຊື້ອ ກໍຈະມີຢູ່ໃນພະແນກດຽວກັນນີ້ເນາະ. ຖ້າວ່າໄປຕຶກ ART ART ພວກທ່ານກໍຈະໄດ້ໄປພົບວິຊາສະເພາະເລື່ອງ HIV ເອດໂດຍກົງເລີຍ. ຖ້າໄປໂຮງໝໍໃດກໍໃຫ້ໄປຖາມວ່າຕຶກ ART ຢູ່ໃສ ແລ້ວເຂົາກໍຊິແນະນຳໄປເນາະ. ຖ້າວ່າໄປຖາມແພດຖາມໝໍ ເຂົາເຈົ້າກໍຮູ້ຢູ່ດອກວ່າ ຄັນວ່າຢູ່ໃນໂຮງໝໍດຽວກັນ ຕຶກ ART ຫຼືວ່າຕຶກ ARV ຊີ້ກໍໄດ້ ART ARV ກໍໄດ້ເນາະ ຫຼືວ່າພະແນກຊຶມເຊື້ອ ຕຶກຊຶມເຊື້ອ ໄປໂລດ. ເພິ່ນກໍຈະມີການບໍລິການປິ່ນປົວ ແລະ ກວດຫາເຊື້ອ HIV ເອດຢູ່ໃນຕຶກນັ້ນ. ຖ້າວ່າໄປຖາມຢູ່ສຸກເສີນນີ້ ຫຼາຍຄົນ ຖ້າໄປຖາມວ່າກວດຫາເອດຢູ່ໃສນີ້ ມັນກໍຈະເປັນເລື່ອງທີ່ວ່າຫຼາຍຄົນຈະສົນໃຈ ຈະຫຼຽວມາເບິ່ງເນາະ. ສະນັ້ນໃຫ້ບອກວ່າໄປຕຶກ ART ຫຼືວ່າຕຶກ ARV ຫຼືວ່າໄປພະແນກຊຶມເຊື້ອຊີ້ ກໍຈະຄິດວ່າຫຼາຍຄົນກໍຈະບໍ່ໄດ້ສົງໄສອີ່ຫຍັງຫຼາຍ.